ແຂວງສະຫວັນນະເຂດເນາະ ເຊິ່ງເປັນວັດທີ່ໂດ່ງດັງອີກແຫ່ງໜຶ່ງຂອງເມືອງອາດສະພັງທອງເນາະ ຄືແຂວງສະຫວັນເນາະ. ເຊິ່ງມີທາງຫຼັງນີ້ກໍມີພະຍານາກ ມີຮູບປັ້ນ ມີຫຍັງເນາະ ເຮົາໄປເບິ່ງກັນເລີຍເນາະ. ແຕ່ກໍວິວທາງຂອງເພິ່ນນີ້ກໍງາມເນາະ ງາມຫຼາຍ ໄປເບິ່ງກັນເລີຍເນາະ. ອັນນີ້ເປັນຊື່ວັດ ວັດປ່າມະຫາໂຊກເນາະ. ເຊິ່ງດ້ານນີ້ກໍເປັນໜອງນ້ຳ ເປັນໜອງນ້ຳ ເຊິ່ງທາງນັ້ນກໍເປັນຮູບປັ້ນເນາະ ເປັນຮູບປັ້ນ. ດຽວຊິພາໄປເບິ່ງເນາະ. ຕອນນີ້ກໍມາຮອດບ່ອນອົງພະຍານາກເພິ່ນຢູ່ເນາະ ມີອົງພະຍານາກສອງອົງເນາະ ຫຼືວ່າສອງຕົວນັ້ນເອງເນາະ ອົງພະຍານາກ. ເຊິ່ງທາງນັ້ນກໍເປັນພະ ເປັນຮູບພະອົງຂາວເນາະ. ແລ້ວເຮົາຊິໄປໄຫວ້ພະ ແລ້ວກໍໄຫວ້ພະຍານາກເນາະ. ເຮົາໄປໄຫວ້ພະກ່ອນເນາະ ແລ້ວຈຶ່ງໄປໄຫວ້ພະຍານາກ. ເຮົາໄປເບິ່ງພະ ເບິ່ງພ້ອມໆກັນ ແລ້ວເບິ່ງອົງພະຍານາກເນາະ. ຕົວນີ້ເປັນອົງປູ່ພະຍານາກ ມີສອງອົງເນາະ ອົງໃຫຍ່ຫຼາຍ ໂຕໃຫຍ່ຫຼາຍ ອົງພະຍານາກ. ອົງໃຫຍ່ອົງຍາວເນາະ ພະຍານາກ. ຜູ້ໃດມີເວລາ ຫຼືວ່າໄດ້ກາຍມາທາງເມືອງອາດສະພັງທອງ ກໍເຂົ້າມາແວ່ຫຼິ້ນແວ່ຊົມເນາະ ທີ່ວັດປ່າມະຫາໂຊກ ເມືອງອາດສະພັງທອງເນາະ ແຂວງສະຫວັນນະເຂດເຮົາເນາະ. ໂອ້ ມືນຕາບໍ່ໄດ້ ມືນຕາບໍ່ໄດ້. ຕອນນີ້ເຮົາກໍພາກັນຍ່າງໄປເນາະ ຊິໄປໄຫວ້ພະອົງຂາວເນາະ ແຕ່ບໍ່ຮູ້ວ່າເພິ່ນຊື່ແນວໃດເນາະ. ຕອນນັ້ນເປັນອົງເວດສຸວັນເນາະ. ນີ້ກໍຮອດອົງເພິ່ນເນາະ ອົງໃຫຍ່ພີ່ນ້ອງ. ຜູ້ໃດໄດ້ມາ ໄດ້ກາຍມາທາງນີ້ ຫຼືວ່າມີເວລາກໍເຂົ້າມາກາບມາໄຫວ້ເພິ່ນເນາະ ມາສັກກາລະບູຊາຄຸນພະພຸດ ພະທຳ ພະສົງ. ໂອ້ຍ ຊ່າງພາບເອີຍ. ຕອນນີ້ເຮົາກໍໄຫວ້ອົງພະແລ້ວແລ້ວເນາະ. ຫຼັງຈາກໄຫວ້ອົງພະແລ້ວ ເຮົາກໍຊິໄປໄຫວ້ອົງເວດສຸວັນເນາະ. ອົງເວດສຸວັນກໍຢູ່ນີ້ ຢູ່ໃກ້ໆກັນນີ້. ຕົວນີ້ຊິມີປ້າຍເພິ່ນວ່າຫ້າມຢຽບຫຍ້າເນາະ ຄືຊິແມ່ນເພິ່ນປູກຫຍ້າໃໝ່. ຕົວນີ້ມາຮອດອົງເວດສຸວັນເນາະ ອົງໃຫຍ່ ແລ້ວກໍມາໄຫວ້ອົງເວດສຸວັນອີກ. ຂ້າງທີ່ງາມນັ້ນ. ຕອນນີ້ເຮົາກໍໄຫວ້ອົງເວດສຸວັນແລ້ວລະເນາະ ເຮົາຊິໄປໄຫວ້ອົງພະຍານາກຕໍ່ ອົງພະຍານາກທີ່ເຮົາເຫັນເມື່ອກີ້ນີ້ເນາະ. ເຮົາໄຫວ້ອົງເວດສຸວັນແລ້ວ ເຮົາຊິໄປໄຫວ້ອົງພະຍານາກຢູ່ພຸ້ນບັດນີ້ເນາະ. ຫຼັງຈາກໄຫວ້ອົງພະຍານາກແລ້ວ ເຮົາຊິໄປໄຫວ້ອີ່ຫຍັງໂຕນັ້ນ ອົງນັ້ນເນາະ. ມາແລ້ວ ມາຮອດແລ້ວ ບາດນີ້ເຮົາຊິໄປໄຫວ້ອົງເພິ່ນເລີຍ. ພະເພິ່ນຂຶ້ນໜ້ານີ້ນະ ພະນີ້ໜ້ອຍ ເຂົາວ່າຂະໜາດພະກໍຍັງບໍ່ຮັບພອນຢູ່ເລີຍນະ ຂຶ້ນໜ້ານີ້. ອົງອຸປະຄຸດ. ມີຄົນມາກາບໄຫວ້ຫຼາຍເນາະ. ຈະເລີນສຸກຈະເລີນພອນ ຍາດອອກຕົນຍາດໂຍມ ຊາວພຸດທະບໍລິສັດທັງຫຼາຍເນາະ ຜູ້ທີ່ມີຈິດໃຈໃຈສັດທາ ຢາກມາຮ່ວມບໍລິຈາກເພື່ອເປັນເຈົ້າພາບເຈົ້າສັດທາ ສ້າງພະເຈດີ ແລະ ກຳປະກາຍ ກໍຂໍຮ່ວມຈະເລີນພອນເດີ ອອກຕົນຍາດໂຍມ. ອັນນີ້ກໍມາອີກແລ້ວເນາະ. ແມ່ອອກນີ້ພ້ອມດ້ວຍຄອບຄົວ ເພິ່ນກໍມາຕໍ່ຍອດອຸໂປໂມທະນາ ເພື່ອຕັ້ງເງິນປັດໄຈ 50,000 ກີບເນາະ ສາທຸ. ອະພິວາທະນະສີລິສະນິດຈັງວຸດ ຮະ? ຫຼັງຈາກທີ່ເຮົາໄຫວ້ພະ ໄຫວ້ອົງເວດສຸວັນ ໄຫວ້ອົງປູ່ພະຍານາກ ຫຼັງຈາກນັ້ນເຮົາກໍມາໄຫວ້ອົງຫຍັງ ອົງອຸປະຄຸດ ຫຼືວ່າອົງອີ່ຫຍັງປະມານນີ້ແຫຼະເນາະ.